ສະບາຍດີພີ່ນ້ອງ ສະບາຍດີຍາມຄ່ຳເນາະພີ່ນ້ອງ ປະມານ 16 ນາລິກາ. ນ້ອງເນີຍກັບແມ່ເຖົ້າກໍຕ້ອງໃຊ້ທະຍອຍເອົາງົວມາແລ້ວລະ. ເອົ້າ ທາງກໍລຳບາກຂະໜາດ ຂະໜາດລົດບໍ່ທ່ຽວໄດ໋ນີ້ ຍັງຂະໜາດນີ້ພີ່ນ້ອງ. ແຕ່ເກົ່າຄັນລົດທ່ຽວນັ້ນເລະ ໄປບໍ່ໄດ້ເລີຍ ຖະໜົນຫົນທາງ. ໂອເຄພີ່ນ້ອງ ສຳລັບຄລິບນີ້ກໍມາເວົ້າເລື່ອງຫົນທາງນີ້ແຫຼະ ເພາະວ່າຄົນບາງຄົນເຂົ້າມາເບິ່ງໃໝ່ ຍັງຊິບໍ່ຮູ້ຈັກ ຍັງຊິບໍ່ຮູ້ຈັກເລື່ອງຫົນທາງນີ້ແຫຼະ. ບາງຄົນກໍວ່າເຮົາໃຈດຳເກີນໄປ ຄັນປິດໄວ້ມັນກໍບໍ່ມີທາງທ່ຽວ ຄົນຊິໄປແນວໃດໄດ້ວ່າຊັ້ນ ປະມານນີ້. ແຕ່ວ່າຄົນທີ່ເພິ່ນຕິດຕາມຕະຫຼອດ ເພິ່ນກໍຊິຮູ້ຈັກຢູ່ດອກ ມັນເປັນແນວໃດ ທາງມັນເປັນແນວໃດ. ເພາະວ່າເຮົາປິດທາງເຂົ້າເດ້. ແຕ່ກ່ອນຕົງນີ້ມັນຊິເປື້ອນແຮງເລີຍ ເລະເລີຍບັດນີ້ ແລ້ວເອົາດິນມາຖົມ ບັດນີ້ມາຖົມກໍຍັງເລະຄືເກົ່າ. ແລ້ວເຮົາປິດບໍ່ໃຫ້ຄົນທ່ຽວບັດນີ້ ເພາະວ່າຄັນຄົນທ່ຽວແລ້ວແຮ່ງກະເລະ ແຮ່ງກະເລະກວ່າເກົ່າ. ເລີຍເຮັດອັນປະຕູໄວ້ຕົງນີ້ນະ ໄວ້ບ່ອງ ໄວ້ທ່ຽວຍາມມັນເຮັດອັນຮົ້ວແລ້ວ ອີ່ຫຍັງແລ້ວພຸ້ນແຫຼະ ໄວ້ທ່ຽວຍາມສຸກເສີນວ່າ. ຄົນມາເມັ້ນວ່າ ຄັນປິດໄວ້ ໄວ້ສ່ຳປິດຫູປິດຕາ ຄົນທີ່ບໍ່ເຄີຍອັນຮູ້ຫັ້ນແຫຼະ. ເພາະວ່າແຕ່ກ່ອນນະ ເຮົາກໍເຂົ້າຮົ້ວໂຕນີ້ ເຂົ້າຮົ້ວໂຕນີ້ ເຂົາເຈົ້າລະປິດທາງພຸ້ນ ເພາະວ່າຕົງນີ້ມັນບໍ່ໄດ້ແມ່ນຫົນທາງ ຫຼາຍຄົນກໍເຫັນເນາະ. ຕົງນີ້ມັນຊິເປັນແບບວ່າ ເປັນຕົ້ນໄມ້ຫຼາຍ ເຮົາກໍລົງທຶນຫຼາຍເດ້ ເອົາລົດແມັກໂຄມາງັດຕົ້ນໄມ້ອອກຫຼາຍຕົ້ນ ເບິດຫຼາຍເຕີບ. ປີທີ່ແລ້ວ ເຂົາເຈົ້າຈະທ່ຽວເສັ້ນນີ້ ນີ້ ເສັ້ນນີ້ທີ່ເຂົາທ່ຽວນີ້ ເຫັນບໍ່? ມັນຈະມີຄັນນາໃຫຍ່ນີ້ ທ່ຽວໄປນີ້ ແລ້ວກໍຄືອອກທາງໃຫຍ່ໄດ້ຄືກັນ. ຕົງທີ່ວ່າບໍ່ໃຫ້ຜ່ານກໍຄືຈາກນີ້ແຫຼະ ຈາກເລົ້ານີ້ ອອກໄປໜ້າທາງນີ້ກໍຄືບໍ່ໃຫ້ຜ່ານ ເພາະວ່າດິນໂຕນີ້ມັນເປັນດິນຂອງເຮົາທີ່ເຮົາຊື້ ທີ່ເຮົາຊື້ ຫຼືວ່າເຮົາແລກຫັ້ນແຫຼະ ແລ້ວກະຈ້າງລົດມາຖົມ. ແຕ່ດິນນາທີ່ວ່າ ດິນນາເຮົາເອງນີ້ນະ ດິນນາເຮົາເອງທີ່ວ່າ ຕົງນີ້ເຮົາບໍ່ໄດ້ວ່າຫຍັງ ເພາະວ່າມັນເປັນທາງອັນ ມັນເປັນທາງທີ່ວ່າທ່ຽວແຕ່ໃດຢູ່ແລ້ວ ທ່ຽວມາແຕ່ໃດແລ້ວ ທ່ຽວກັນແຕ່ເຮົາຍັງນ້ອຍຈົນໃຫຍ່ ກໍຄືເຮົາບໍ່ໄດ້ວ່າຫຍັງ ມັນກໍທ່ຽວໄດ້ຕາມປົກກະຕິ. ກໍຄືຕົງນີ້ບໍ່ໄດ້ຫ້າມ ຄືໃຜຢາກທ່ຽວກໍທ່ຽວ ແຕ່ວ່າຕົງມານີ້ແຫຼະ ມານີ້ແຫຼະ ຕ້ອງໄປເສັ້ນນີ້ ໄປເສັ້ນນີ້ ແລ້ວກໍຂຶ້ນພຸ້ນຫັ້ນນາ. ມັນມີທາງເວັ້ນຢູ່ ແຕ່ວ່າທາງຕົງນີ້ນະ ເຮົາບໍ່ຢາກໃຫ້ທ່ຽວ ບໍ່ຢາກໃຫ້ທ່ຽວ ແລ້ວກໍເຈົ້າທີ່ເພິ່ນອອກເງິນນຳເຮົານີ້ 10,000 ນີ້ນະ ເພິ່ນກໍບໍ່ຢາກໃຫ້ທ່ຽວຄືກັນ ເພາະວ່າເຂົາບໍ່ໄດ້ອອກເງິນນຳ ເຮົາກໍເວົ້າກັນແນວນັ້ນເດ້. ຄັນເຂົາບໍ່ອອກເງິນນຳກໍປິດໄວ້ ລາວວ່າປະມານນີ້. ກະເມື່ອເຂົາບໍ່ອອກເງິນນຳແລ້ວ ເຮົາກໍຕ້ອງປິດ ແລ້ວກໍຕົງທີ່ອັນໃຫ້ທ່ຽວກໍຄືຕາມທ່ຽວໄປຕາມຄັນນາໃຫຍ່ນີ້ ລົດໄຖກໍໄປໄດ້ ລົດຈັກກໍໄປໄດ້ ແຕ່ວ່າຄົນມັນເຄີຍທ່ຽວທາງສະບາຍ ແລະມັນບໍ່ຢາກທ່ຽວທາງຍາກອີກ ປະມານນັ້ນນະ. ຄົນເຄີຍທ່ຽວທາງສະບາຍ ເຄີຍແລ່ນຕົງ ເຄີຍລັດຊື່ ແລະມັນບໍ່ຢາກທ່ຽວທາງຍາກທີ່ວ່າມັນລຳບາກ ເພາະວ່າປີທີ່ແລ້ວກໍຍັງທ່ຽວລຳບາກຢູ່ທາງເສັ້ນນີ້ ພໍໄດ້ທ່ຽວທາງເຮົາຖົມ ມັນສະບາຍຂຶ້ນມາແລ້ວກໍລືມຄວາມລຳບາກ ລືມຄວາມລຳບາກທີ່ເຈົ້າຂອງເຄີຍທ່ຽວຢູ່ນີ້. ບາງຄົນທີ່ວ່າມາຫຼິ້ນ ມາຫຼິ້ນນະ ບາງຄົນມາຫຼິ້ນ ມາຫຼິ້ນ ເຄີຍທ່ຽວທາງສະບາຍ ແລ້ວກະໄດ້ທ່ຽວ ເຮົາປິດໄວ້ ແລ້ວກະວ່າ ເຂົາເຮັດທາງໄວ້ເຮັດຫຍັງ ເຂົາຄືບໍ່ໃຫ້ຄົນທ່ຽວ ຊິປະມານນີ້ນະ. ຄົນເວົ້າ ຄົນມາຫຼິ້ນ ສ່ວນຫຼາຍຄົນມາຫຼິ້ນ ຄົນເຂດອື່ນນັ້ນແຫຼະມາຫຼິ້ນ. ແຕ່ວ່າຕົງນີ້ກໍຄືເວົ້າຫັ້ນແຫຼະ ເສຍເງິນເສຍນາ ເພື່ອຈະເປັນທາງຕົງນີ້ ເພາະວ່າຈາກແຕ່ກ່ອນມັນບໍ່ແມ່ນທາງ ມັນເປັນແຄ່ ເອີ້ນວ່າມີຕົ້ນໄມ້ມີຫຍັງ ກໍຄືທີ່ເຫັນນີ້ແຫຼະ ຜູ້ໃດຕິດຕາມ. ແຕ່ບາງຄົນວ່າເຮົາໃຈດຳເກີນໄປ ໃຜຊິວ່າແນວໃດກໍຊ່າງ ໜຶ່ງ ເຮົາຢາກເຮັດໃຫ້ເງິນເຮົາມັນມີຄ່າພໍ ມີຄ່າພໍທີ່ຈະຊື້ທາງໃຫ້ເຈົ້າຂອງທ່ຽວໄດ້, ແຕ່ວ່າຄົນອື່ນທີ່ມີເງິນຢູ່ ແຕ່ວ່າບໍ່ຢາກອອກ ບໍ່ຢາກເສຍ ກະທ່ຽວທາງນີ້ ເຫັນບໍ່? ທາງໄຮ່ນານີ້ ໄປຫັ້ນ. ແຕ່ເຮົາຄືບໍ່ເກີດມາແບບວ່າ ສະໄຕແບບວ່າ ເຮົາຄືບໍ່ເຈີແບບນີ້ ທີ່ວ່າຄົນອື່ນເຮັດທາງໃຫ້ແລ້ວແຫຼະ ມາບອກວ່າເຈົ້າເສຍນຳເທົ່ານີ້ເດີ ແຕ່ໃຫ້ເຈົ້າທ່ຽວ. ຂ້ອຍຄືບໍ່ເຈີແບບນັ້ນ. ຂ້ອຍຢາກເຈີແບບນັ້ນ ຂ້ອຍບໍ່ຈຳເປັນຕ້ອງມາລົງທຶນເສຍນາ ມາລົງທຶນເສຍເງິນ ເພື່ອຈະທຳຖະໜົນເສັ້ນນີ້. ຫຼາຍຄົນກໍມອງວ່າ ມັນໃຈດຳເກີນໄປ ເງິນທີ່ໄດ້ມາກະໄດ້ມາຈາກ FC ກະແມ່ນຢູ່ ໄດ້ມາຈາກ FC ແຕ່ວ່າບໍ່ແມ່ນວ່າເຮົາຊິໄດ້ເດືອນໜຶ່ງແລ້ວມັນພໍໂລດ. ເຮົາກະເກັບຈົນວ່າເນາະ ເພື່ອຊິໄດ້ມາ ກະຢາກເຮັດໃຫ້ເງິນເຈົ້າຂອງມັນມີຄ່າ. ຄືແບບວ່າຄັນໃຫ້ທ່ຽວນະມັນງ່າຍເກີນໄປ ເພາະວ່າທຸກຄົນກະມີເບິດຫັ້ນແຫຼະເງິນນະ ມັນກະຕ້ອງໄດ້ເສຍໄດ້ຫຍັງ ເສຍຊ່ອຍກັນຫັ້ນລະ. ເພາະວ່າບາງຄົນເພິ່ນໃຈບຸນຫັ້ນນະ ໃຈບຸນແຕ່ໃນຄອມເມັນ ແຕ່ວ່າທີ່ຈິງແລ້ວຖ້າມາເຈີແບບນີ້ ເຮົາກໍຢາກຮູ້ຢູ່ວ່າຊິເຮັດແບບໃດ. ບາງຄົນໃຈບຸນຢູ່ ໃຈບຸນແຕ່ປາກ ປາກວ່າ ໂອ້ຍ ໃຈບຸນຫຼາຍ ແຕ່ວ່າໃຜ ຄັນບໍ່ລວຍອີ່ຫຼີ ຄັນເຮົາລວຍອີ່ຫຼີ ທາງສ່ຳນີ້ເຮົາບໍ່ໄດ້ ເຮົາຊິປູຄອນກຣີດໃຫ້ທ່ຽວພຸ້ນ. ແຕ່ນີ້ມັນກະເທີນ ມັນກະມີເຫັນຄຸນຄ່າຂອງເງິນຫັ້ນແຫຼະ ເງິນແຕ່ລະກີບແຕ່ລະບາດ ເພື່ອມັນຊິມາໄດ້. ໃຫ້ເຮົາຖືກຫວຍເບິ່ງແດ່ 6 ລ້ານ ສ່ຳນີ້ເຮົາຊິບໍ່ປູຮອດທາງຄອນກຣີດໃຫ້ທ່ຽວ ຜູ້ໃຜຢາກທ່ຽວກະທ່ຽວ. ແຕ່ນີ້ເພື່ອມັນຊິໄດ້ ຄິດເຫັນເງິນເຈົ້າຂອງເພື່ອຊິໄດ້ ຖ່າຍຄລິບຈົນວ່າ ກະຄິດເຫັນນະເນາະ ຖ່າຍຄລິບແຕ່ລະມື້ ພີ່ນ້ອງກະຜູ້ຕິດຕາມກະຊິເຫັນຢູ່ ບໍ່ໄດ້ວ່າຊິໄດ້ມາງ່າຍໆ ຮຸບເອົາມາໂລດເງິນ ໂອ້ຍ ເພື່ອຊິໄດ້. ຜູ້ທີ່ໃຈບຸນ ໃຈບຸນໃນຄອມເມັນກະຂໍໂທດນຳຫຼາຍໆເດີ ທີ່ເຮັດໃຫ້ຂັດໃຈແດ່ຈັກໜ້ອຍ. ກໍຄືເວົ້າຫັ້ນແຫຼະ ທຸກຢ່າງມັນກະມາໂດຍການລົງທຶນ. ໃຜຊິວ່າເຮົາດີ ໃຜຊິວ່າເຮົາຊົ່ວ ເຮົາກະບໍ່ໄດ້ສົນໃຈຢູ່ຕົງນັ້ນ. ຄືເຮົາສົນໃຈທີ່ວ່າທາງຕົງນີ້ມັນຄືທາງຂອງເຮົາ ແລະ ຕົງນີ້ຄືຖ້າໃຜຢາກທ່ຽວກໍຕ້ອງມາເສຍຊ່ອຍກັນ. ກໍຄືຖ້າພາຍໃນປີໜ້າ ຫຼືວ່າປີໜ້າ ຫຼືປີຕໍ່ໄປ ຖ້າເຮົາມີເງິນ ເຮົາອາດຈະທຳກຳແພງຕົງນີ້ເລີຍ. ຕົງນີ້ກໍຄືປິດເລີຍ ເຮັດກຳແພງອອກມານີ້ ຫຼືວ່າເຮັດຮົ້ວສູງໆ ແລ້ວກໍເຮັດເປັນທາງເຂົ້າໄປເລີຍ ກໍຄືປິດຕາຍ. ກໍຕາມນັ້ນແຫຼະ ທຸກຄົນກໍຢາກໃຫ້ຊີວິດເຈົ້າຂອງສະບາຍ ຢາກໃຫ້ການໄປການມາມັນສະບາຍ ແຕ່ວ່າຄົນທີ່ຢາກຜ່ານມັນກໍຕ້ອງເຫັນໃຈ ເອີ້ນວ່ານ້ຳເພິ່ງປ່າເນາະ ນ້ຳເພິ່ງເຮືອ ເສືອເພິ່ງປ່າ ເພິ່ນເອີ້ນວ່າ ມັນກໍຕ້ອງຊ່ອຍກັນແນວນັ້ນແຫຼະ. ຫຼາຍຄົນບໍ່ຮູ້ອີໂໜອີເໜອີສັງມາແລ້ວກໍຄອມເມັນນຳເອົາໂລດນະ ແບບວ່າເພິ່ນໃຈບຸນຫັ້ນເດ້ ຖືແບບວ່າຜູ້ໃຈບຸນ ກະສາທຸນຳເດີ ຜູ້ໃຈບຸນເດີ ໃຈບຸນທາງຄອມເມັນແໝ ສາທຸນຳຫຼາຍໆ ໃຈບຸນນຳຄອມເມັນ ແຕ່ວ່າບໍ່ໄດ້ຊ່ອຍອີ່ຫຍັງ. ຊິວ່າຈັ່ງໃດກໍວ່າໄປ. ນີ້ ທາງໃຫ້ຜ່ານ ທາງໃຫ້ຜ່ານ ນີ້ ຂີ່ມໍໄຊກໍໄດ້ ຂີ່ລົດໄຖກໍໄດ້ ໃຜບໍ່ມີ ບໍ່ຢາກນັ້ນກໍທ່ຽວຕົງນີ້ລະ ງ່າຍໆ ເອົາງ່າຍໆ ເພາະວ່າແຕ່ກ່ອນນະ ເຮົາກໍທ່ຽວຕົງນີ້ ທ່ຽວຕົງນີ້ຕາມຄັນນາ ອອກທາງໃຫຍ່ ກວ່າຊິໄດ້ມາເປັນຖະໜົນເສັ້ນນີ້ ມັນລຳບາກຫຼາຍ. ຖືວ່າເຮົາກໍຖືກກົດດັນມາຫຼາຍປີ. ກົດດັນຫຍັງ? ກົດດັນຈາກເຈົ້າທີ່ເຂົາເຈົ້ານີ້ ກົດດັນຫຼາຍ ເພາະວ່າໜຶ່ງ ເຮົາອາໄສດິນໝູ່ ມັນລຳບາກໃຈເດ້. ໄຂຮົ້ວກາງຄ່ຳກາງຄືນກໍ ມັນແບບວ່າມັນເກງໃຈໝູ່ຫັ້ນເດ້. ກາງຄືນໄປຫາຈັກງໍ ເຂົາມີວຽກ ໄປໄຂຢູ່ໜ້າໂຮງສີເຂົາເຈົ້າ ມັນເປັນແນວນັ້ນ ມັນລຳບາກ ມັນລຳບາກໃຈ. ທີ່ຈິງຕົງແດນນີ້ນະ ເຮົາສະຫຼະໃຫ້ລຽບຮ້ອຍແລ້ວເດ້ ສະຫຼະໃຫ້ລຽບຮ້ອຍແລ້ວ ກໍຄືຄົນລະແມັດ 50 ລົງໄປນີ້ 3 ແມັດເນຍ ໄປຮອດໄຮ່ນາເຮົານັ້ນ ເຮົາໃຫ້ໂຄ້ງໄປໃສ່ອັນຕົ້ນໂພຫັ້ນ. ຄືຜູ້ໃດວ່າຢາກທ່ຽວ ຢາກອັນທ່ຽວດີທ່ຽວຫຍັງ ເຮົາກໍຄືຕົງທີ່ດິນນາເຮົານະ ເຮົາສະຫຼະໃຫ້ເຕັມທີ່ເລີຍ ເຮົາບໍ່ໄດ້ວ່າຫຍັງ ແຕ່ມັນຕິດທີ່ວ່າເຮົາເສຍເງິນຫຼາຍນີ້ ຕົງນີ້ແຫຼະ ມັນຕິດຢູ່ ມັນຕິດຕົງນີ້ນະ ເທິງເສຍເງິນເທິງເສຍນານີ້ແຫຼະ ມັນຕິດນະ ສິ່ງທີ່ເຮົາລົງທຶນໄປທຸ່ມໄປ ແຕ່ວ່າຄົນເຂົາບໍ່ເຫັນຄ່າ ເຂົາບໍ່ຄິດເຫັນໃຈເຮົາຫັ້ນນະ ຊິແນວນັ້ນ ບໍ່ຄິດເຫັນໃຈກັນ ທັງໆທີ່ເຮົາທຸ່ມເງິນ ທຸ່ມນາ ເຮັດຖະໜົນຫົນທາງໃຫ້ປານນີ້ ເຂົາກະທ່ຽວ ເຂົາທ່ຽວເສີຍ ແຕ່ວ່າເຂົາບໍ່ໄດ້ຖາມ ບໍ່ໄດ້ໄຖ່ ບໍ່ໄດ້ວ່າອີ່ຫຍັງ. ແຕ່ວ່າມີເຈົ້າໜຶ່ງທີ່ວ່າເພິ່ນຢູ່ອັນຜາຂ້ວຍຢູ່ນີ້ ເພິ່ນກໍວ່າປີໜ້າຈັ່ງວ່າກັນ ແລ້ວເຂົ້າ ກໍບໍ່ໄດ້ວ່າຫຍັງ ແຕ່ວ່າຍາມອັນນັ້ນນະ ຍາມແລ້ວເຂົ້າກະຊິໃຫ້ເຂົາເຈົ້າຜ່ານຢູ່ດອກ ພໍແກ່ເຂົ້າແກ່ຫຍັງ ແຕ່ວ່າປີຊິມາກະອາດຊິບໍ່ໃຫ້ຜ່ານ ເພາະວ່າແລ້ວ ຍາມແກ່ເຂົ້າແກ່ຫຍັງກະອະນຸໂລມໃຫ້ຜ່ານຢູ່. ເພາະວ່າເປັນຫຍັງຈັ່ງປິດຍາມນີ້? ໜຶ່ງ ຖະໜົນເຮົາມັນພັງ ມັນຝົນຕົກມັນເລະ ເຫັນບໍ່? ຄັນເຂົາທ່ຽວ ອັນເຂົາທ່ຽວອອກທ່ຽວເຂົ້າມັນກໍເລະ ເລະແລ້ວໃຜເຮັດ? ຄົນທີ່ມາອັນສ້ອມໃໝ່ກໍຄືເຮົາເປັນຄົນສ້ອມ ແລ້ວກໍເສຍເງິນແລ້ວບໍ່ແລ້ວບໍ່ເລີກເດ້ ເສຍເງິນບໍ່ແລ້ວບໍ່ເລີກຢູ່ຫັ້ນແຫຼະ ເສຍ ແລ້ວກໍຈ້າງພໍ່ໃຫຍ່ອ້ອຍມາຖົມ ບາງທີກໍເຈົ້າຂອງຖົມເອງນະ ມັນຊິເປັນແນວນັ້ນ. ແຕ່ວ່າຄົນທີ່ຄອມເມັນນະ ເຂົາບໍ່ໄດ້ຢູ່ໃນຈຸດທີ່ເຮົາຢືນ ກະເມັນໄດ້ກະເມັນໄປ ບໍ່ໄດ້ວ່າຫຍັງ ເມັນໄດ້ກະເມັນໄປ. ອັນນີ້ກໍຕາມແລ້ວແຕ່ທີ່ຄິດ ເພາະວ່າມັນຢືນຢູ່ຄົນລະຈຸດ ມັນຈະບໍ່ ຄວາມຮູ້ສຶກມັນຊິແຕກຕ່າງກັນເນາະ ມັນຢືນຢູ່ຄົນລະຈຸດ ແຕກຕ່າງກັນ. ຄົນທີ່ບໍ່ໄດ້ຢູ່ຈຸດນີ້ ມັນກໍສາມາດເວົ້າໄດ້ເບິດວ່າ ແນວນັ້ນແນວນີ້ ເວົ້າໄດ້ຕາມເຈົ້າຂອງຄິດ ແຕ່ວ່າທີ່ຈິງແລ້ວມັນເປັນແນວໃດ ກໍຢາກໃຫ້ອັນຄິດເບິ່ງ ນັ້ນແຫຼະພີ່ນ້ອງ. ສຳລັບຄົນທີ່ວ່າເຮົາປິດທາງບໍ່ໃຫ້ຄົນທ່ຽວ ຄືທີ່ເວົ້າແຫຼະ ເຮົາມັນມີທາງໃຫ້ທ່ຽວຢູ່ ທ່ຽວທາງທີ່ເຂົາເຈົ້າຜ່ານຄູ່ປີຄູ່ປີຫັ້ນແຫຼະ. ມັນກະເລີ່ມຈາກຈຸດນັ້ນ ເຮົາກະທ່ຽວຕົງນັ້ນຕະຫຼອດມາ ແຕ່ວ່າ ກໍເລີຍຕ້ອງທຸ່ມ ຈຳເປັນ ຢາກທ່ຽວທາງດີ ມັນກໍຕ້ອງທຸ່ມເງິນແດ່ຫັ້ນແຫຼະ. ສຳລັບຄົນທີ່ບໍ່ເຄີຍມາກໍຈະບໍ່ເຄີຍທ່ຽວ ແຕ່ວ່າເຮົາທ່ຽວຢູ່ປະຈຳ ເຊັ່ນອັນໄຮ່ນານີ້ ໄປຫັ້ນກໍອອກທາງໃຫຍ່ຄືເກົ່າ ແຕ່ມັນຈະລຳບາກແດ່ກໍເນາະ ຂອງທາງຟຣີມັນກໍຈະລຳບາກແດ່ແຫຼະເຮີ້ຍ ທາງຟຣີ ແຕ່ວ່າທາງທີ່ເຮົາເສຍເງິນມັນກໍຈະງ່າຍ ທຸກຢ່າງມັນກໍຕ້ອງຢູ່ທີ່ການລົງທຶນ ຄືເວົ້າຫັ້ນແຫຼະພີ່ນ້ອງ ຢູ່ທີ່ການລົງທຶນ. ກໍຕາມນັ້ນແຫຼະ ເວົ້າໃຫ້ຄົນທີ່ເພິ່ນຫາກະເພິ່ງມາຕິດຕາມ ກະເພິ່ນຍັງບໍ່ທັນຮູ້ຈັກຫຍັງ ຍັງບໍ່ຮູ້ຈັກວ່າມັນມີທາງເວັ້ນບໍ່ ມັນມີທາງ ເພິ່ນຊິເຂົ້າໃຈວ່າເຮົາຕັດແລ້ວກໍຄືບໍ່ມີທາງໄປເລີຍເດ້ ປະມານນັ້ນນະ. ແຕ່ທີ່ຈິງແລ້ວມັນມີທາງໄປ ມັນມີທາງອອກທາງເຂົ້າຂອງມັນຢູ່ ແຕ່ໃດມາແຫຼະ ທ່ຽວກັນແຕ່ໃດມາແລ້ວພີ່ນ້ອງ ທ່ຽວແຕ່ໃດມາແລ້ວ. ໄປມາ ລົດມໍໄຊກໍໄປມາໄດ້ ກະລົດໄຖກໍໄປໄດ້ ລົດໄຖນາເຂົາເຈົ້າກໍທ່ຽວທາງນີ້ແຫຼະ. ປີທີ່ແລ້ວເຂົາເຈົ້າອັດຮົ້ວກະນາໄກ ເຂົາເຈົ້າກໍທ່ຽວທາງນີ້ແຫຼະ. ແລະຕົງທີ່ນາ ຄືເວົ້າແຫຼະ ຕົງທີ່ນາເຮົາເອງນະ ບໍ່ໄດ້ມີບັນຫາຫຍັງເລີຍ ກໍຄືຜ່ານໄດ້ສະບາຍ ບໍ່ໄດ້ປິດ ບໍ່ໄດ້ຫຍັງ ແຖມຫຍ້າໃຫ້ຟຣີໆອີກ ຄົນລະແມັດ 50 ຕົງນັ້ນນະ. ແລ້ວກໍດຶງມາໃສ່ຕົ້ນໂພໃຫຍ່ນະ ກະສຸດສ່ຳນັ້ນແຫຼະ ເຮົາເຮັດນຳຄົນນະ ສຸດສ່ຳນັ້ນແຫຼະ ສຸດສ່ຳນັ້ນແຫຼະ ເຫັນໃຈຄົນນະ. ແຕ່ວ່າຄົນທີ່ຢາກຜ່ານນະ ມັນຊິເຫັນໃຈເຮົາສ່ຳໃດນະ ມັນຊິເຫັນໃຈເຮົາສ່ຳໃດ. ຖ້າບໍ່ເຫັນໃຈກັນ ກໍຄືວ່າຫັ້ນແຫຼະ ບໍ່ເຫັນໃຈກັນ ບໍ່ຊ່ອຍກັນ ເຮົາກໍຈຳເປັນຕ້ອງປິດ ປິດເພື່ອສິ່ງທີ່ເຮົາເຮັດໄປ ເຮົາກໍຢາກໃຫ້ມັນມີຄ່າຫັ້ນແຫຼະ. ບໍ່ແມ່ນທີ່ວ່າ ເຮັດແລ້ວຜ່ານ ໃຜຢາກທ່ຽວກໍທ່ຽວ ຢາກຜ່ານກໍຜ່ານ. ເພາະວ່າໜຶ່ງ ເຮົາກໍເຮັດສອງຄົນ ໄດ້ເວົ້າກັນໄວ້ແລ້ວວ່າ ຄັນບໍ່ມີຜູ້ໃດອອກຊ່ອຍ ຈຳເປັນຕ້ອງປິດ ຈຳເປັນຕ້ອງປິດ ເພາະວ່າເງິນເພື່ອຊິໄດ້ແຕ່ລະບາດແຕ່ລະກີບ ແສນຊິລຳບາກຫຼາຍ. ບາງຄົນມອງວ່າ ເຮົາເປັນຢູທູບເບີ ຖ່າຍຄລິບໄປກໍໄດ້ເງິນແລ້ວ. ໂອ້ຍ ຢາກໃຫ້ມາລອງເປັນຄືເຮົາເບິ່ງແດ່. ຕື່ນມາກໍຕື່ນແຕ່ເຊົ້າ ໄປເລາະຖ່າຍຄລິບ ຖ່າຍຄລິບລົງ ໄປເລາະຖ່າຍຄລິບ ເລາະຖ່າຍຢູ່ເບິດມື້ນະ ລົງໃຫ້ເບິ່ງ ເພື່ອຊິໄດ້ເງິນມາ ມື້ໜຶ່ງ ເວົ້າຕາມຈິງນະ ໄດ້ຮອດມື້ລະ 5 ຫຼຽນຢູ່ບໍ່? 5 ຫຼຽນກໍບືນພໍແຮງແຫຼະ 5 ຫຼຽນ ຫຼຽນລະ 33 ບາດ ສາມຫ້າ 15 ໄດ້ມື້ລະ 150 ພີ່ນ້ອງ 150 ຂຶ້ນໄປຮ້ານຄ້າ ຫາບັກຫຳໜ້ອຍກໍຍັງບໍ່ຢາກກຸ້ມ ຫັ້ນແຫຼະ ກະສ່ຳນັ້ນແຫຼະ. ເງິນມັນບໍ່ແມ່ນວ່າເຮົາຊິໄປເອົາໂລດ ເງິນໃນອາກາດ ແຕ່ວ່າມັນກະຫາຍາກຫຼາຍ ເງິນໃນອາກາດນະ. ຊັ້ນເຂົາກະເຮັດເອົາເບິດແຫຼະເນາະ ລວຍກັນເບິດທີບລະ ລວຍກັນເບິດເລີຍ ທຸ້ມທຸກຢ່າງ. ຄືເຫຼັກເຮັດປະຕູປິດນີ້ກໍເຮົາເບິດໄປປະມານ 3000 3000 ປາຍ ເບິດຢູ່ 2000 2200 ເຫຼັກກໍເບິດ 2200 2500 ຄ່າຊ່າງກໍ 1200 ເບິດຫຼາຍເຕີບຢູ່. ນັ້ນແຫຼະພີ່ນ້ອງ ກໍຢາກໃຫ້ເຂົ້າໃຈກັນ ຜູ້ໃດທີ່ມາຄອມເມັນນັ້ນນີ້ກະ ເພາະວ່າເຮົາມັນຢືນຢູ່ຄົນລະຈຸດ ຢູ່ຄົນລະຈຸດ ຢູ່ຄົນລະໝ່ອງ ຄວາມຮູ້ສຶກມັນຈະແຕກຕ່າງກັນຫຼາຍ. ເພາະວ່າບາງຄົນສາມາດເວົ້າໄດ້ວ່າ ແນວນັ້ນແນວນີ້ ແຕ່ຢາກໃຫ້ລອງມາຢູ່ໃນຈຸດໆນີ້ເບິ່ງວ່າຊິສ່ຳໃດ ຊິເປັນແນວໃດ. ເພາະວ່າເຮົາກະຖືກກົດດັນມາຫຼາຍ ກົດດັນຫຍັງໜຶ່ງ ເຮົາກະທ່ຽວທາງໝູ່ ທ່ຽວທີ່ດິນໝູ່ ຄືເຮົາເວົ້າຫັ້ນແຫຼະ ມັນກະເກງໃຈເຂົາ. ເຮົານະເກງໃຈຄົນທີ່ຂີ້ເກງໃຈຄົນສຸດໆເລີຍ. ໜຶ່ງ ເຮົາກໍຄົນທີ່ບໍ່ໄດ້ມັກຢາກມີເລື່ອງກັບໃຜທັງນັ້ນ ບໍ່ຢາກມີເລື່ອງກັບໃຜທັງນັ້ນ ແຕ່ຢ່າງໜຶ່ງວ່າຢ່າມາລ້ຳເສັ້ນກັນ. ຖ້າລ້ຳເສັ້ນກັນຄືເຮົາດັນສຸດ ເຮົາດັນສຸດຄືກັນ ເຮົາກໍໄດ້ຕາມຫັ້ນແຫຼະ. ແຕ່ວ່າຄົນທີ່ຂີ້ເກງໃຈທີ່ສຸດ ພີ່ນ້ອງເອີຍ ເກງໃຈທີ່ສຸດ. ກໍຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ພີ່ນ້ອງເອີຍ. ມື້ນີ້ກໍມາເວົ້າເປັນຄລິບສຸດທ້າຍກ່ຽວກັບຖະໜົນຫົນທາງເນາະ. ຢາກໃຫ້ຄົນທີ່ເຂົ້າມາຕິດຕາມໃໝ່ເບິ່ງວ່າມັນເປັນແນວໃດ ມັນເປັນແນວໃດຫັ້ນນະ ທີ່ມາທີ່ໄປມັນເປັນຫຍັງຄືປິດ ເປັນຫຍັງຄືປິດແບບນັ້ນ ແລ້ວຄົນອື່ນເຂົາຈະຜ່ານຈັ່ງໃດ ຊິທ່ຽວຈັ່ງໃດ ຊິໃຫ້ເຂົາໄປແນວໃດຫັ້ນເດ. ຫັ້ນແຫຼະທີ່ເຂົາເຈົ້າສົງໄສ ແຕ່ກໍບໍ່ເປັນຫຍັງ ເຮົາກໍເຮັດຄລິບໃຫ້ເບິ່ງ ແລ້ວກະວ່າມັນເປັນໄປແນວໃດຫັ້ນເດ ໃຫ້ເບິ່ງນຳກັນ ໃຫ້ເບິ່ງນຳກັນ ນັ້ນແຫຼະ. ຫຼືວ່າຄຳເວົ້າຄຳຈາໃດຜິດພາດກໍຂໍໂທດຂໍອະໄພນຳເບິດສູ່ຜູ້ສູ່ຄົນເນາະ. ກໍຢາກເວົ້າໃຫ້ຟັງໃຫ້ມັນຊັດເຈນແຈ່ມແຈ້ງ ບໍ່ໃຫ້ຄິດໄປຈັ່ງຊັ້ນຈັ່ງຊີ້ເນາະ. ຫັ້ນແຫຼະ ເອີ້ນວ່າທາງທີ່ດີຄືທາງລາດຢາງ ແຕ່ທາງທີ່ດີຂອງເຮົາຄືທາງທີ່ເຮົາຊື້ເອງ ຜ່ານເອງ ເຮັດເອງ ທຸກຢ່າງໄດ້ມາຈາກໂຕເອງ ຈາກ FC ທີ່ຄອຍຮັບຊົມຄລິບຜ່ານມາ. ກະຂອບຄຸນເບິດທຸກຜູ້ທຸກຄົນ ກະໃຫ້ພີ່ນ້ອງຢູ່ດີມີແຮງເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຮັບຊົມຄລິບ ລວຍໆ ເຮັງໆ ປັງໆ ເຮັດທຸລະກິດອັນໃດກໍໄດ້. ໄປລະພີ່ນ້ອງເອີຍ.